ແມ່ບຸນເພັງຫັ້ນວ່າ ຢາກໄດ້ກ່ອງນົມໄວ້ໃຫ້ບຸນມີວ່າຊັ້ນ ແຕ່ວ່າເພິ່ນຊິເອົາເງິນໃຫ້ ເພິ່ນວ່າໃຫ້ຊື້ມາກ່ອນ. ໄປເບິ່ງນຳກັນວ່າ ບ່າວບາງຈະລອງເບິ່ງວ່າ ຂ້ອຍບໍ່ໄດ້ຊື້ ຂ້ອຍຊິວ່າຈັ່ງຊີ້ນະ. ໄປໃຫ້ເຂົາປັນກັນກິນສອງຄົນເບາະ ສອງພີ່ນ້ອງເບາະ ເບິ່ງກ່ອນ. ນົມອັນນີ້ບໍ່ທຸກຄົນ ລົດນ້ຳເຜິ້ງ ໜ້າຈະກິນໄດ້ຢູ່ເນາະ ປັນກັນຄົນເຄິ່ງເນາະ. ເອົາ ສະບາຍດີງາມໆ ນັ່ງ ນັ່ງ ນັ່ງ. ສະບາຍດີ ສະຫວັດດີຄ່ະ. ຈື່ໄປນັ້ນແຫຼະເດ. ເຮັດພຸ້ນລະຄືຈຸກຜົມນະ. ຂ້ອຍ ສະຜົມບໍ່? ຢາກໃສ່ກະປ໋ອງນົມ. ເອົ້າ ໂອ້ຍ ລືມແລ້ວເດ້ນະ ວ່າແລ້ວ ລືມຄັກອີ່ຫຼີ. ຮະ ໂອ້ຍ ລືມຄັກອີ່ຫຼີ ເພັງເອີຍ ເຮັດແນວໃດຊະ? ຈັກໜ້ອຍຊິເຮົາໄປໃນເມືອງຢູ່ ເອົາເງິນນຳແມ່ເຈົ້າລະຊິເຮົາໄປຊື້ໃຫ້ເລີຍຊະ 30 ພັນ ປ໋ອງນົມກໍໄດ້. ຖາມແລ້ວ ຖາມແລ້ວ ຫາກລືມ ບັດຈະອອກມາລະມາເລີຍ. ຈັກໜ້ອຍຊິເຮົາໄປຊື້ນ້ຳມັນໃຫ້ແມ່ຢູ່. ສາວລອຍຊິພາດເລີຍບໍ່ ຫຼືວ່າແນວໃດ? ໂອ້ຍ ບາງເຄືອນະ ເຄືອ ເຄືອກໍວຽດ. ແມ່ນເພິ່ນຄືມາອັນນັ້ນແທ້ ໄມ່ໄດ້ສະເສື້ອຢາລ້າງຫົວບໍ່? ສະເລີຍໃຫ້ມັນ. ກິນຢູ່ບໍ່ຂະໜົມນະ? ເລີຍ. ຮະ? ເລີຍ. ກິນຢູ່. ຈັກໜ້ອຍແມ່ຂ້ອຍມາ. ນັ້ນແຫຼະ ເຫັນເລີຍ. ຢາກກິນໄວໆບໍ່? ຢ້ານແມ່ຍາດ. ລາວຍາດຢູ່ບໍ່ແຫຼະ? ຍາດເດີ ມື້ເຊົ້າກໍໄດ້ຍາດເດີ. ຍາດນະ. ໃຜເອົາໃຫ້ເຊົ້ານີ້? ບໍ່ນົງເອົາໃຫ້. ຍາດໂລດບໍ່? ໂອ້ຍ ມາ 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 ເອົານີ້ ໃຫ້ຄັກມັນ. ໂອ້ ເຮັດເລີຍກໍເປັນອັນນັ້ນ. ຍາດແລ້ວບໍ່? ອັນ ໂຕນີ້ ໂຕນົມນີ້ ເອົາໄວ້ ຖ້ານ້ອງມາຈັ່ງກິນເດີ ໂຕນີ້ເດີ. ໂດຍ ເຈົ້າກິນໂຕນີ້ກ່ອນ ຖ້ານ້ອງມາແລ້ວ ອ້າຍຊິເປັນຄົນແບ່ງໃຫ້. ຂອບຄຸນຄ່ະ. ຂອບຄຸນຄ່ະ. ນົມສຳລັບເດັກນ້ອຍ. ນັ່ງ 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 ກິນໂຕນີ້ກ່ອນ ຈັກໜ້ອຍແມ່ມາ. ອັນນ່ະ ເຂົ້ານັ້ນນະ. ເບິ່ງ ອ້າຍຊິອ່ານສູ່ຟັງນີ້. ເຂົາເອີ້ນວ່າແນວໃດ? ເອົາເສື້ອເຂົ້າໃນຕິ ເອົາເສື້ອເຂົ້າໃນ. ລາວຍັງບໍ່ເຫັນ. ຢ່າເອົານົມໃຫ້ເພິ່ນກິນນີ້ນະ. ນົມຫຍັງ ຂ້ອຍຊິວ່າໄວ້. ຮະ? ເພາະວ່າມັນກິນໄດ້ຢູ່ດອກ. ໂອ້ ຈັກພັນເດ້ອັນນີ້? ເງິນ ຊື້ອັນນັ້ນນະບໍ່? ຄ່ານ້ຳ ຄ່າປ໋ອງນົມເດ້. ໂຕເລີຍແຫຼະ ເອົາໃຫ້ແມ່ ຜູ້ແມ່ເຈົ້າຫ້ຳໝົດແຫຼະຫາ ເກັບໄວ້ນະແມ່ ເອົາໄວ້ໃຫ້ນ້ອງຫັ້ນ. ເອົ້າ ໃສ່ຖົງນີ້ໄວ້ ໄປເອົາມາແລ້ວກໍສະຫຼອຍ ເອົາບຸນມີມາແດ່. ຄ່ານ້ຳ ຄ່ານ້ຳສອງຕຸກກະຕົກຢູ່ ຕຸກລະ 13 ຕົກຢູ່ 26. ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດທຸກຄົນເນາະ. ມື້ນີ້ກໍຄືຊິໄດ້ເຂົ້າໄປຫາບຸນເພັງແດ່ມື້ນີ້ເນາະ ກໍຄືຊິມາເບິ່ງວ່າມີຜູ້ໃດແດ່ເຂົ້າໄປເນາະ. ຖ້າຜູ້ໃດໄດ້ເຫັນຄລິບທີ່ວ່າບ່າວຫວ່າງໄດ້ໄປຖ່າຍເພິ່ນມື້ນັ້ນເນາະ ກໍຄືແມ່ບຸນເພັງຫັ້ນວ່າ ຢາກໄດ້ກ່ອງນົມໄວ້ໃຫ້ບຸນມີວ່າຊັ້ນ ແຕ່ວ່າເພິ່ນຊິເອົາເງິນໃຫ້ ເພິ່ນວ່າໃຫ້ຊື້ມາກ່ອນ. ໄປເບິ່ງນຳກັນວ່າ ບ່າວຫວ່າງຈະລອງເບິ່ງວ່າ ຂ້ອຍບໍ່ໄດ້ຊື້ ຂ້ອຍຊິວ່າຈັ່ງຊີ້ນະ. ເບິ່ງກິລິຍາຂອງເຂົາວ່າມັນຈະເປັນແບບໃດເນາະ. ແຕ່ວ່າອັນນີ້ຂ້ອຍຊື້ມາແລ້ວນີ້ ໄປເບິ່ງນຳກັນວ່າເພິ່ນຊິເປັນແນວໃດເນາະ. ແລ້ວແບບວ່າ ຂ້ອຍຊິເຮັດທຳທ່າແບບວ່າ ບໍ່ໄດ້ຊື້ມາ. ອັນນີ້ກໍບໍ່ແພງດອກ ເປັນເງິນກີບຢູ່ 30 ພັນກີບເນາະ ນີ້ 30 ພັນກີບ ນີ້ ນ້ອຍໆໜຶ່ງດອກທຸກຄົນ ນີ້ປະມານນີ້ ບໍ່ໄດ້ໃຫຍ່ເນາະ. ໄປ ດຽວມາເບິ່ງວ່າຊິຊື້ເອົານົມຢູ່ເຮືອນນີ້ແຫຼະໄປຝາກເຂົາ ກະບໍ່ຮູ້ວ່າຊິໄດ້ບໍ່ ຫຼືວ່າຈັ່ງໃດເນາະ. ເບິ່ງກ່ອນທຸກຄົນ ວ່າຊິມີບໍ່ ຫຼືວ່ານັ້ນເດີ. ເຫັນບໍ່ນົມເດັກຕາສອຍ? ນົມເດັກຕາສອຍເຫັນບໍ່? ບໍ່ມີ. ເດັກຕາສອຍກໍບໍ່ມີທຸກຄົນເອີຍ ເຮັດຈັ່ງໃດນະ? ມີແຕ່ວຸ້ນນະ. ມັນອາກາດເຢັນ ບໍ່ຢາກໃຫ້ເຂົາກິນປານໃດ ເດັກນ້ອຍກໍຢ້ານເປັນໄຂ້. ອັນນີ້ກໍອັນລະ 2000 ກີບເນາະ. ຫຼືວ່ານົມອັນນີ້ເຂົາກິນໄດ້ບໍ່ວະ? ເຂົາເອີ້ນວ່າ ຈັກເຂົາເອີ້ນນົມອີ່ຫຍັງ? ນົມປ່ຽວ ໂອ້ ນົມປ່ຽວກິນບໍ່ໄດ້ແລ້ວນີ້ ຢ້ານເຈັບທ້ອງໂຕນີ້. ອັນນີ້ກໍແພງໂພດ ກໍຊື້ບໍ່ໄດ້ອີກ ບ່າວບາງກໍໄດ້ເງິນບໍ່ຫຼາຍ. ໂອ້ ຊິຊື້ອີ່ຫຍັງເດໄປໃຫ້ບຸນເພັງ. ຢາກຊື້ອັນນີ້ພັດ 13 ພັນພຸ້ນ. ອັນນີ້ນົມງົວແດງ ອັນນີ້ຕາໄທ. ຊິເອົາອັນໃດເນາະ 13 ພັນພຸ້ນ. ຫຼືວ່າຊື້ເອົາອັນນີ້ໄປໃຫ້ເຂົາປັນກັນກິນສອງຄົນເບາະ ສອງພີ່ນ້ອງເບາະ ເບິ່ງກ່ອນ. ນົມອັນນີ້ບໍ່ທຸກຄົນ ລົດນ້ຳເຜິ້ງ ໜ້າຈະກິນໄດ້ຢູ່ເນາະ ປັນກັນຄົນເຄິ່ງເນາະ. ເພາະວ່ານົມກ່ອງນ້ອຍມັນບໍ່ມີເດ້ທຸກຄົນ. ອັນນີ້ 10 ພັນບໍ່? ດຽວຊິໄປຖາມອີ່ແມ່ກ່ອນ. ກັບຂະໜົມເນາະ ຂະໜົມ 13 ໂຕນີ້ກໍໜ້າຈະ 10 ພັນແລ້ວທຸກຄົນເດ້. ອັນນີ້ 10 ພັນທຸກຄົນ. ກໍຄືບາງຄົນກໍວ່າ ໄປຖ່າຍຄລິບເຂົາກໍຊື້ອັນນັ້ນອັນນີ້ໄປໃຫ້ເຂົາແດ່ຊີ້ເນາະ ກໍຊື້ຢູ່ທຸກຄົນ. ແຕ່ມັນບໍ່ຫຼາຍເນາະ ຊື້ສ່ຳເຮົາຊື້ນີ້ແຫຼະທຸກຄົນເດ້. ຂະໜົມໂຕນັ້ນພັດຢູ່ໃນເບາະລົດພຸ້ນ. ຍ່າງມາແລ້ວທຸກຄົນ. ບ່າວບາງຫາກໍມາຮອດທຸກຄົນເດ້. ຮະ ມີເຫັນອ້າຍເຊົ້ານີ້ໃດ ເພິ່ນເລີຍຈະມາຫາບ່າວນົງຕິ. ເທີ ເຮັດເພິ່ນເລີຍນະ ຄືຈຸກຜົມໄວໆ. ເບິ່ງ ຍ່າງມາພີ້ດູ ມາສະບາຍດີປ້າລຸງກ່ອນມາ. ສະບາຍດີປ້າລຸງ. ເອົາ ສະບາຍດີງາມໆ ນັ່ງ ນັ່ງ ນັ່ງ. ສະບາຍດີ ສະຫວັດດີຄ່ະ. ຈື່ໄປນັ້ນແຫຼະດີ. ມາພີ້ແຫຼະ ໄປເທີແຫຼະນະ. ນັ່ງພີ້ ນັ່ງພີ້ ມານັ່ງພີ້ກ່ອນ. ດຽວອ້າຍຊິຖາມກ່ອນ ເຮັດເພິ່ນລະຄືຈຸກຜົມນະ? ຂ້ອຍ ສະຜົມບໍ່? ເອົາອີ່ຫຍັງສະນະ ຄືເໝັນແທ້? ຮະ? ເບິ່ງດູນຸ່ງເຊີນະ ປິ່ນດູແຫຼະ ປິ່ນເຊີດູທາງຫຼັງນະ. ອ້າວ ໂຊຫຼັງນີ້ແຫຼະ. ອັນນີ້ເດ້. ສ່ອງເດ້. ສ່ອງກໍແມ່ນທາງໜ້າເຮັດທາງຫຼັງໄປຈັກ. ບໍ່ ມີແຕ່ເຊີນະ. ເທື່ອໜ້າຊິສັ່ງໃຫ້ເຂົາແບບວ່າຫຍິບເສື້ອແບບທາງໜ້າເຮັດທາງຫຼັງໃຫ້ບຸນເພັງແດ່ເດີເນາະ. ບໍ່ໄດ້ພາກັນໄປເຊີບໍ່? ຂ້ອຍບໍ່ມັກທາງຫຼັງ ມັກທາງໜ້າ. ມັກທາງໜ້າ. ຫາທາງໃໝ່ກໍບໍ່ເຫັນ. ໄປແລ້ວບໍ່? ໄປແລ້ວ. ບໍ່ໄດ້ຊ້ຳ. ບໍ່ໄດ້ຊ້ຳ. ໂອ້ ບໍ່ໄດ້. ພຸ້ນ ໄຫ້ຮ້ອງທ້ອງແຕກຢູ່ທາງພຸ້ນ ມີນຸ່ງເຊີເພິ່ນ. ເພິ່ນຊິຕົກມາບໍ່ ມື້ນີ້ຄຶ້ມໆ. ນັ້ນແຫຼະ ຈັ່ງວ່າ ຢ່າໃສ່ກະປ໋ອງນົມ. ເອົ້າ ໂອ້ຍ ລືມແລ້ວເດ້ນະ ວ່າແລ້ວ ລືມຄັກອີ່ຫຼີ. ຮະ ໂອ້ຍ ລືມຄັກອີ່ຫຼີ ເພັງເອີຍ ເຮັດແນວໃດຊະ? ຈັກໜ້ອຍຊິເຮົາໄປໃນເມືອງຢູ່ ເອົາເງິນນຳແມ່ເຈົ້າ ລະຊິເຮົາໄປຊື້ໃຫ້ເລີຍຊະ 30 ພັນ ປ໋ອງນົມກໍໄດ້. ຖາມແລ້ວ ຖາມແລ້ວ ຫາກລືມ ບັດຈະອອກມາລະມາເລີຍ. ຈັກໜ້ອຍຊິເຮົາໄປຊື້ນ້ຳມັນໃຫ້ແມ່ຢູ່. ສາວລອຍຊິພາດເລີຍບໍ່ ຫຼືວ່າເລີຍ? ໂອ້ຍ ບາງເທື່ອນະ ເທື່ອ ກໍວຽດ. ແມ່ນເພິ່ນຄືມາອັນນັ້ນແທ້? ໄມ່ໄດ້ສະເສື້ອຢາລ້າງຫົວບໍ່? ສະເລີຍໃຫ້ມັນ. ມັນຄືມາມັດກັນແນວນັ້ນຊະ ຊິນັ່ງປອດໆຢູ່ ໝຸ່ນໝົດແລ້ວໂຫ ຂົນນະ ເຈັບເດ້ຫະ. ເຈັບບໍ່? ຈະຊິພາດເລີຍບໍ່ ຫຼືວ່າແນວໃດ? ຊື້ນະ ສາວລອຍ ຊື້ປ໋ອງນົມຫັ້ນ. ເອົ້າ ເວົ້າຄລິບກ່ອນວ່າຊິພາເງິນວ່າຊັ້ນ ຊິເອົາເງິນເຮີວ່າ ແລ້ວກັນແລ້ວເນາະ. ກໍມີແຕ່ຊື້ມາແຫຼະ ກໍມີແຕ່ຖາມຊື່ໆຫັ້ນແຫຼະເນາະ ຖາມວ່າອັນລາຄາເທົ່າໃດວ່າ ກໍຊິມາບອກເຈົ້າ. ລາຄາເທົ່າໃດ ວ່າໄປ. ເອົ້າ ກໍເຮັດແນວໃດຊະ? ກໍຄລິບກ່ອນເຈົ້າກໍເວົ້າວ່າຊິພາເງິນວ່າຊັ້ນ ຊິເອົາເງິນເຮີ ຄັນຊື້ມາແລ້ວວ່າຊັ້ນ. ບໍ່ນ້ອງເວົ້າ ອັນນັ້ນ ວ່າວາງຊື້ແລ້ວ. ຊື້ອັນໃດ? ມື້ເຊົ້ານີ້. ບໍ່ນະ ໄມ່ໄດ້ໄປເສີ ຂ້ອຍນອນຫາກໍຕື່ນນີ້. ມັນຄືບໍ່ນ້ອງເວົ້າ. ບໍ່ນະ ໄມ່ໄດ້ໄປທາງເລີຍ. ໄປ ຂ້ອຍເຫັນແລ້ວ ວ່າວາງຊື້ມາແລ້ວ. ໄປຊື້ຕອນເລີກ ໄມ່ໄດ້ໄປນຳກັນເນາະ ບຸນເພັງ. ຢ່ານອນນີ້ແຫຼະ ນອນນີ້ເພິ່ນມັນຊິຄ່ຳແຫຼະ. ຊື້ຢາລ້າງຫົວ. ຄືນນີ້ຕົກເລີຍ ມັນແຫ້ງ. ໝຸ່ນມາແລ້ວເນາະ ຫົວເຈົ້າເນາະ ບຸນເພັງ. ມາທັບເລີຍ ຈະຕີຫົວ ເລື່ອມທະເກົາເນາະ. ເຈັບວ່າທະຕາ. ເອົາເພິ່ນເລີຍແຫຼະສາຫົວນີ້ ຢາລ້າງຫົວບໍ່? ບໍ່ເລີຍ. ເອົາເພິ່ນຊະ. ນ້ຳໝວກ. ນ້ຳໝວກ. ເອົາ ຄືເອົານ້ຳໝວກຊະ. ໂອ້ຍ ໃຫ້ມັນ ໃຫ້ຜົມດາວ ໃຫ້ມັນດົກ. ເອົານ້ຳເຂົ້າສະແລ້ວຜົມດົກບໍ່? ບໍ່ ໃຫ້ພຽງ ພໍ່ໃຫຍ່ເກິ່ງມາແລ້ວບໍ່? ແຕ່ໄປຕໍ່ແຂນໄປດອງ. ປ້າລຸງ ປ້າລຸງເຂົາເວົ້າໃຫ້ພຽງນີ້ ພຽງຫຼັງໂລດ. ໂດຍ. ຍັງຕັດບໍ່? ບໍ່ ເຂົາບໍ່ໃຫ້ຕັດ. ບໍ່ຕັດບໍ່? ຈົ່ງໄວ້ອີກບໍ່? ເຂົາກໍຮັບຊື້ຢູ່ໄດ໋ແຫຼະ ຜົມກໍບໍ່ຢາກຂາຍບໍ່? ຍັງວ່າຈົ່ງຜົມໄວ້ກໍຕັດຂາຍ. ຂ້ອຍຍ້ອມ ຂ້ອຍຊິຍ້ອມອັນນີ້ແຫຼະ. ຍ້ອມຜົມນີ້ ຜົມເຈົ້າໄດ້ຍ້ອມຢູ່ບໍ່ນີ້ ຫຼືວ່າມັນເປັນເອງມັນ? ໂດຍ. ມັນເປັນສີແດງເດ້ ເຈົ້າຍ້ອມບໍ່? ບໍ່ໄດ້ຍ້ອມ. ເອີ ຄືເປັນອັນນັ້ນເນາະ. ໃຫ້ຂ້ອຍຍ້ອມ ເປັນໝົດເລີຍສີແດງ. ເປັນໝົດຫົວເລີຍ. ໂດຍ. ແລ້ວລະບໍ່ ບ່ອນອັນສວນສຽນເຈົ້າ? ຍັງ. ຮອດຄັນເລີຍແຫຼະ. ປຸບແລ້ວ ປຸບ. ຫັກລົງແຮງ ຄໍຫັກເດ້ເນາະ ບຸນເພັງ. ຄໍຫັກ ບໍ່ໄດ້ຍັງເປັນຄົນເດ້. ສາວລອຍໄປນຸ່ງຊົງໃຫ້ບຸນມີດີກວ່າ ອຸ້ມມາພີ້. ເອົາຈອກມານຳເດີ ເອົາຈອກມານຳເດີ. ຊິເຮັດຫຍັງຈອກ? ຈອກມາອັນໜຶ່ງ. ເຮັດຫຍັງ? ຮະ? ເຮັດຫຍັງ? ຊິເຢັນເບຍໃຫ້ກິນນີ້ແຫຼະ. ກິນບໍ່ເບຍ? ມີເບຍປ໋ອງໜຶ່ງນີ້ຖືມາໃຫ້ຢູ່. ກິນບໍ່ເຈົ້າ? ເບຍຂ້ອຍບໍ່ກິນ. ເອົາ ມີກິນເຮັດແນວໃດຊະ? ເອົາຈອກມາໂລດ ມີອັນໃດເຢັນໃຫ້ໂລດ. ບໍ່ກິນກໍເຢັນໃຫ້ແຫຼະ ຊິເຮັດແນວໃດເນາະ ບຸນເພັງ. ແມ່ຈຳເປັນແມ່ຂ້ອຍແຮງມາກ. ນີ້ ເດັກນ້ອຍມັນໄມ່ຄ່ອຍຂີ້ໂຕ້ເດ້. ແມ່ຂ້ອຍແຮງມັກ ບຸນເພັງ. ເຈົ້າເດ້ຊະ ກິນແຕ່ນົມ ກິນແຕ່ຂະໜົມ. ຂ້ອຍເດີ ຂ້ອຍເປັບຊີ. ເອີ ເປັບຊີ ເປັບຊີກໍກິນຫຼາຍບໍ່ໄດ້ເດ້ ຢ້ານກະດູກຜ່ອຍນີ້ ກະດູກນີ້. ຂ້ອຍກິນໜ້ອຍດຽວ. ກິນໜ້ອຍດຽວ. ເອົາວ່ານັ້ນເລີຍແຫຼະ ປ໋ອງນົມນະ. ຊິໃຫ້ຊື້ບໍ່? ເອີ ເປົາະເຕົ້ານົມຫະ. ຈະເອົາເງິນກ່ອນ. ເອີ ເອົາເງິນມາເລີຍເດີ. ເອົາເງິນ ເອີ ເອົາຈອກ ຈອກ ຢ່າລືມ ເອົາຈອກມານຳເດີ. ເອົາຈອກ ບໍ່ ເອົາມາໂລດ ຈອກເອົາມາໃຫ້ໂລດ ແລະກະອຸ້ມບຸນມີມານຳເດີ. ເອີ ກິນຢູ່ບໍ່ຂະໜົມນະ? ເລີຍ. ຮະ? ເລີຍ. ກິນຢູ່. ຈະນອນແມ່ຂ້ອຍມາ. ນັ້ນນະ ເປັນເລີຍ. ເອີ ຢາກກິນໄວໆບໍ່? ເອີ ຢ້ານແມ່ຍາດ. ລາວຍາດຢູ່ບໍ່ແລະ? ຍາດເດີ ມື້ເຊົ້າກໍໄດ້ຍາດເດີ. ເອີ ຍາດນະ. ໃຜເອົາໃຫ້ເຊົ້ານີ້? ບໍ່ນົງເອົາໃຫ້. ຍາດໂລດບໍ່? ໂອ້ຍ ມາ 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 ເອົານີ້ ໄດ້ຄັກມັນ. ໂອ້ ເຮັດເລີຍກໍເປັນອັນນັ້ນ. ຍາດໂລດບໍ່? ອັນ ໂຕນີ້ ໂຕນົມນີ້ ເອົາໄວ້ ຖ້ານ້ອງມາຈັ່ງກິນເດີ ໂຕນີ້ເດີ. ເຈົ້າກິນໂຕນີ້ກ່ອນນີ້ ຖ້ານ້ອງມາແລ້ວ ອ້າຍຊິເປັນຄົນແບ່ງໃຫ້. ຂອບຄຸນຄ່ະ. ຂອບຄຸນຄ່ະ. ຍານີ້ ເອີ ນົມສຳລັບເດັກນ້ອຍ. ນັ່ງ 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 ກິນໂຕນີ້ກ່ອນ ຈັກໜ້ອຍແມ່ມາ. ອັນນ່ະ ເຂົ້າອັນນັ້ນ ເບິ່ງ ອ້າຍຊິອ່ານສູ່ຟັງນີ້. ເຂົາເອີ້ນວ່າແນວໃດກໍ ອີຫຍັງ? ເມື່ອເພິ່ນອັນນີ້ ໂອເມກາ ໂປຣຕີນ ແຄວຊຽມ ວິຕາມິນ D ວິຕາມິນ B12 ເຂົາເອີ້ນວ່າແນວໃດກໍ ລົດນ້ຳເຜິ້ງ ໂປຣຕີນ 5000 ແຄວຊຽມສູງ ວິຕາມິນ D ເຂົາກໍບຳລຸງສຳລັບເດັກນ້ອຍຫັ້ນແຫຼະ. ເອົາກິນໂຕນັ້ນເນີນໝົດໄວໆ ໂຕນັ້ນກໍມີສາມສີ່ອັນເລີຍ. ເອີ ເອົາໄວ້ ເອົາເສື້ອເຂົ້າໃນຕິ ເອົາເສື້ອເຂົ້າໃນ. ເອີ ລາວຍັງບໍ່ເຫັນ. ເອົາເສື້ອນີ້ເໜັບເຂົ້າໃນ. ເອີ ເຮັດໄປນຳກໍໄດ້. ເອີ ເຮັດ ລາວບໍ່ເຫັນດອກ. ເອົາໄວ້ຫັ້ນແຫຼະ ຫຼືວ່າໃຫ້ອ້າຍຖືໄວ້ໃຫ້? ຮະ? ເອີ ເປັນນັ້ນແຫຼະ. ເອີ ຢ່າຕີງເດີ. ກິນອັນນີ້ເສີຍ ກິນອັນນີ້ເສີຍ. ຈະນັ້ນລະຍ່າງມາໄດ້. ເອີ ໂອ້ ເຊົ້ານີ້ກໍຍາດເຈົ້າອີກນະ. ເຈົ້າໄດ້ກິນຢູ່ບໍ່ລະ? ແກະຕິ. ນີ້ໆ ບໍ່ ດຶງໂຕນີ້ ເອົາໄວ້ໃສ່ຖົງຢາງ ເອົາໄວ້ ນີ້ໆ ບໍ່ ຂ້າງນີ້ ຂ້າງນີ້. ເອີ ໂດຍ ບໍ່ ນີ້ໆ ຂ້າງນີ້. ໂດຍ ເຈົ້າດຶງອອກ ດຶງ. ເອີ ເຫັນບໍ່? ແກະງ່າຍໆ. ຖົງຢາງມັນເກັບໄວ້ ເອົາໄວ້ໃຊ້ເດີ ບໍ່ຕ້ອງຖິ້ມເດີ ເອົາໄວ້ໃຊ້ອີກຫຼາຍຢ່າງເລີຍ. ກິນກ່ອນ. ຂອງແມ່ ຂອງນ້ອງຂ້ອຍເດ ອັນນີ້ຂອງນ້ອງ. ເອີ. ອັນນີ້ຂອງຂ້ອຍ. ເອີ ໃຫ້ໃຜອີກບາດນີ້? ຄືມັນເຮັດແບບນີ້. ໃສ? ນີ້ ມັນບໍ່ແຂງ. ມັນບໍ່ແຂງຊ້ຳ. ໄຟຟ້າດັບ. ເອົ້າ ເພິ່ນເລີ່ມມາແລ້ວ ເວັງເພິ່ນເລີ່ມມາ. ໃສລະບຸນມີເດ້ຊະ? ເອົາມາດີກວ່າ. ຢ່າເອົານົມໃຫ້ເພິ່ນກິນນີ້ນະ. ນົມຫຍັງ ຂ້ອຍຊິວ່າໄວ້. ຮະ? ເພາະວ່າມັນກິນໄດ້ຢູ່ດອກ. ໂອ້ ຈັກພັນເດ້ອັນນີ້? ເງິນ ຊື້ອັນນັ້ນນະບໍ່? ເອີ ຄ່ານ້ຳ ຄ່າປ໋ອງນົມເດ້ຊະ. ຕົວເລີຍແຫຼະ ເອົາໃຫ້ແມ່ ຜູ້ແມ່ເຈົ້າຫ້ຳໝົດເລີຍຫາ ເກັບໄວ້ນະແມ່ ເອົາໄວ້ໃຫ້ນ້ອງຫັ້ນ. ເອົ້າ ໃສ່ຖົງນີ້ໄວ້ ໄປເອົາມາແລ້ວກໍສະຫຼອຍ ເອົາບຸນມີມາແດ່. ຄ່ານ້ຳ ຄ່ານ້ຳສອງຕຸກກະຕົກຢູ່ ຕຸກລະ 13 ຕົກຢູ່ 26 26 6 7 8 9 30 26 7 8 9 30 ກໍຍັງເຫຼືອ 24 24 ປ໋ອງນົມເດ້ຊະ ປ໋ອງນົມກໍ 30 ປ໋ອງນົມກໍຈ່າຍເລີຍບໍ່ນີ້ຮະ? ຫື? ປ໋ອງນົມກໍຊິຈ່າຍເລີຍນະ. ຍັງ. ຮະ? ຕິດໜີ້ລະ ຕິດໜີ້ ຕິດໜີ້ເລີຍ ຕິດໜີ້ກໍບໍ່ທັນໄດ້ໄປເອົາເລີຍ ກະເຫີນ. ໄປເອົາ ໄປເອົາໂລດ. ຮະ? ມັນຊິໄປຫາມົດແດງມື້ອື່ນ. ໄປເອົາແລ້ວກໍຈ່າຍເລີຍເນາະນີ້. ເອີ ຈ່າຍເລີຍກໍໄດ້ເນາະ. ຈ່າຍເລີຍ. ເອີ ສົມມຸດວ່າປ໋ອງນົມ 30 ນີ້ກໍຍັງມີພໍເນາະ ມີພໍກໍຢ່າຊິຕື່ມໃຫ້ດອກ. ເອີ ຕົວເອັມເທົ່າກັນ ຕົວເອັມ. ຕົວເລີຍແຫຼະ ເອົາໄວ້ໃຫ້ນ້ອງ ໄປເອົາ ໄປເອົາ ໄປເອົາບຸນມີມາສະຫຼອຍ ສົ່ງໃຫ້ເພິ່ນໄປ ໄປເອົາມາ. ເອົາຫົວອີເວຍພໍມີແຮງນະ. ເອົ້າ ແມ່ກໍຍັງກິນນີ້ເດ້ ນີ້ເດ້ ນີ້ເຈົ້າກໍກິນແລ້ວນີ້ ກໍເອົາໄວ້ໃຫ້ບຸນມີຕົວນັ້ນ ໄປ ໄປເອົາມາ. ນີ້ເອົາມາ. ອັນນີ້ເພິ່ນຊິຈ່າຍຄ່ານ້ຳເດີ ທີ່ເພິ່ນຕິດມານະ ສະແດງວ່າມື້ນີ້ເພິ່ນຈ່າຍຄ່ານ້ຳແລ້ວນີ້ເນາະ. ອັນນີ້ໄມ່ໄດ້ມາຖາມຄ່າໜີ້ເດີ ກໍຄືມາຖ່າຍຄລິບປົກກະຕິຂ້ອຍແຫຼະ. ໄປ ໄປເອົາມາສະຫຼອຍ ເອົາແລ້ວ. ໄປເຮັດກ່ອນ ນ້ຳເປຍ ຮະ ກິນກ່ອນ. ຮະ? ຂ້ອຍກິນກຳລັງ ກິນນັ້ນເລີຍນີ້. ນົມ. ບໍ່ນະ ຊິໃຫ້ບຸນມີກິນນະ ບໍ່ໄດ້ເຍີະເຈົ້າກິນເດ້. ບໍ່ມີນ້ຳ ເອີ ບໍ່ມີນ້ຳນະ. ໄປ ໄປເອົາສະຫຼອຍ ໄປເອົາບຸນມີມາ. ບຸນເພັງໄປອຸ້ມນ້ອງມາໃຫ້ອ້າຍໄປ. ເຈົ້າອຸ້ມເປັນບໍ່? ນຸ່ງເສື້ອ ນຸ່ງເສື້ອ ນຸ່ງຊົງ ແລ້ວກໍເອົາມາເດີ. ຂ້ອຍອຸ້ມບໍ່ເປັນ. ເອົ້າ ເອົາ ພວກກູຍົກວິວິຫາກູເປາະເລີຍຕົວ. ໄປ ໄປສະຫຼອຍ ໄປເອົາມາ. ຢ່າເວົ້າຍາກໄດ້ ໃຫຍ່ເລີຍ ມາ ໃຫຍ່ແລ້ວຈະໄດ້ພໍແລ້ວ ຊິເວົ້າຍາກຢູ່. ມາ ກູກໍໄດ້ເອີຍ ມັນຊິເປັນຫຍັງ? ຢ່າໄປໃກ້ແມ່ເຈົ້າ ຢູ່ທາງຫຼັງພີ້ ຢ່າໄປ. ມາ ເອົາ ເອົາຜົມກະເປາະເລີຍ. ໄປ ໄປເອົາສະຫຼອຍ ເອົາແລ້ວ ເອົານົມໃຫ້ບຸນມີກິນນີ້. ໂອ້ຍ ມັນມີເຈັບທ້ອງເນາະ ນົມສຳລັບເດັກນ້ອຍຢູ່ແລ້ວ. ລົດແມ່ລັກບໍ່? ເອີ ໄປຫາລົດເຂດ ໄດ້ບໍ່ເຂດມື້ຄືນນີ້? ໂອ້ໂຫ ມື້ຄືນນີ້ໄປດອງ. ເອີ ເອີ ເປັນແນວເລີຍ ຢຽບມາຖາມເລີຍ ນອນມື້ຄືນນີ້ຜູ້ບ່າວໄດ້ມາຫາຢູ່ບໍ່? ປ້າ ໜັກຫົວໜັກແຂງຂ້ອຍເຮີ້ຍ. ຝົນຊິຕົກນະ ກິນ ຫຍັງ ກິນຫຍັງກໍຜິດນະ. ເອີ ເຈົ້າໄປກິນເພື່ອຫວານ. ຂ້ອຍກິນອັນນັ້ນເດ້ ອີຫຍັງວະເດ້ ກິນເພິ່ນລະ ເອົາໄວ້ໃຫ້ນ້ອງກິນເລີຍ. ກິນອາເຊ ກິນມາ ອາເຊຕວກ ມາ ນີ້ລະຄືວ່ານັ້ນ ພາສາລາວເດ້ ພາສາລາວເອີ້ນອາເຊ. ອັນນີ້ ອາເຊກໍມາ ມີພຸ້ນ ເດີ ເອົານ້ອງມາເດີ ເພັງເດີ. ແລ້ວກໍ ເອີ ອຸ້ມແບບເຈົ້າອຸ້ມມື້ນັ້ນແຫຼະ ອຸ້ມມາໂລດ. ມັນເປັນເຫັດຫົວ. ບໍ່ຕົກ ບໍ່ຕົກເດີ ເອົາມາພີ້ເດີ. ນີ້ໆ ຈອກກໍຢູ່ພີ້ນີ້. ເອົາມາໂລດໄດ້ຊິອັນນັ້ນເດ້ ຈ່າຍຄ່ານ້ຳເນາະ. ບັດນີ້ເລີຍຊິແອບໃຫ້ເພິ່ນກິນເຕົ້ານົມແບບຊີ້ບໍ່? ວ່າຊິໄດ້ເມືອເອົາອີກເນາະ ຂີ້ຄ້ານເດ້. ເຕົ້ານົມຢູ່ເຮືອນລະວ່າ ຍັງບໍ່ໄດ້ໄປຊື້. ຍັງໄປຂີ້ຄ້ານເດ້. ເອີ ຢູ່ເຮືອນອາເດດກໍມີ. ເຮືອນອາເດດນະ ໄປເມືອງຊົນບໍ່ຊະ? ເອົ້າ ໄປຮອດເມືອງຊົນພຸ້ນແຫຼະເນາະ. ເອົ້າ ມັນຈັ່ງໄດ້ເຫັນສາວເມືອງຊົນ. ຢູ່ເຮືອນອາເດດກໍມີເຕົ້ານົມ. ເຕົ້າໃຫຍ່ລະວ່າ. ເອົາ ເຕົ້າໃຫຍ່ໆນີ້. ໂຕເຕົ້າໃຫຍ່ 50 ພັນເດີ. ກູຊິໄປຫາລະ. ຮະ? ຊິໄປຫາເອົາເງິນພຸ້ນ. ໄປຫາເອົາເງິນນະບໍ່? ເອີ. ເອົາໂຢ ມື້ອື່ນ ມື້ແລງ ມື້ແລງ 10 ວັນ 10 ວັນ ຈັ່ງໄດ້ເງິນ. ອັນນີ້ຕິດຄ່ານ້ຳນີ້ຈັກມື້ກໍ ສອງບໍ່? ເອົາໃຫ້ນ້ອງກິນນຳເດີ. ເອົາໃສ່ຈອກ ເອົາໃສ່ຈອກໃຫ້ນ້ອງ. ມາເອົາພີ້ຕິ ອຸ້ມນ້ອງມາພີ້ຕິ. ໃນຈອກດົກນີ້ບໍ່? ມັນຮ້ອນນະຢູ່ເຮືອນນະ. ມັນມີຕົກຕິ. ນົມມັນສຳລັບເດັກນ້ອຍ ມີເປັນເພິ່ນເລີຍດອກ. ມັນມີແຄວຊຽມ ມັນມີອັນນັ້ນ ແບບເດັກນ້ອຍຄັນແບບບໍ່ໄດ້ກິນເຂົ້າກິນອັນນັ້ນ ກໍສາມາດກິນນົມອັນນັ້ນໄດ້. ມັນມີຄືນົມສົ້ມ ນົມອັນນັ້ນໄດ໋ ຄັນນົມສົ້ມເຈັບທ້ອງ. ເຈົ້າເຄີຍເອົາໃຫ້ລາວກິນບໍ່? ກິນໝົດ. ພວກເລັກຕາຊົງເລັກຕາຊອຍນີ້ເດ້. ກິນໝົດ. ແນວນັ້ນແຫຼະ. ເຊີແຕ່ກີ້ຄືວ່າຢ້ານແຕ່ເຈັບທ້ອງ. ເອົາ ເຈົ້າແຫຼະ ຄືວ່າແລ້ວເນາະ ລູກແຕ່ເຈົ້າກໍຢ້ານຄືກັນນັ້ນແຫຼະ ແມ່ນລູກຂ້ອຍ. ບ່າວນົງມາຫາບໍ່ເຊົ້ານີ້? ແລ້ວເພິ່ນໄປໃສຕໍ່ບັດນີ້? ໄປບ້ານກາງ. ເອີ ເພິ່ນເຮົາໄປບ້ານກາງ. ໄປຫາອີຫຍັງ ພອນອີຫຍັງ? ພອນວິໄລ ສາວພອນວິໄລບໍ່? ບໍ່ ແມ່ດາວ ພໍ່ດາວ ພໍ່ດາວ. ພໍ່ດາວ ພໍ່ດາວ ຢູ່ບ້ານກາງ. ບໍ່ຮູ້ຈັກດອກ. ອ້າວ ບໍ່ນົງບໍ່ໄປຫາພອນ ໄປຫາເພິ່ນເຮັດເພິ່ນ ດາວ ບໍ່ຮູ້ຂ້ອຍ. ເພິ່ນເຮັດເຮືອນນະບໍ່? ແມ່ນລະວ່າ ພໍ່ດາວແມ່ດາວບໍ່? ອັນນີ້ໄປນະ. ເອົາ ກໍເຕົ້ານົມນັ້ນນີ້ ມັນມີໂຮນພ້ອມນີ້. ນຸ່ມໆເລີຍ. ຖາມເຂົາວ່າມີໄດ້ແຖມບໍ່? ເຂົາວ່າບໍ່ໄດ້ແຖມເດີວ່າ ຈະຕ້ອງລວກນ້ຳຮ້ອນກ່ອນເດີ ເຂົາວ່າ. ລວກນ້ຳຮ້ອນ. ເອີ ຕົ້ມນ້ຳຮ້ອນລວກ ຄັນບໍ່ລວກບໍ່ໄດ້ເດ້ ຕິດເຊື້ອເດ້. ເຂົາວ່າໃຫ້ລວກກ່ອນ ລວກນ້ຳຮ້ອນຂ້າເຊື້ອກະຕຸກອັນນີ້. ແມ່ນດອກ ຊິຮ້ອນອີ່ຫຼີ ລາວກໍເປັນນ້ຳອຸ່ນໆນະນະ ແລ້ວກໍລວກ. ຕົວໃຫຍ່ 50 ເຂົາກໍເລີຍບໍ່ໄດ້ເອົາ. ຕົວນ້ອຍກໍ ເອີ 30 ກໍເລີຍເອົາຕົວນ້ອຍນີ້ ໃຫ້ມັນກິນຕອນນອນນະ. ແມ່ນແຫຼະ ຕອນນອນໃຫ້ມັນຍາກຄໍ. ເອີ ຕອນນອນລະມີເຍີະ ລາວກິນ ແລ້ວຊິປ້ຳໃສ່ນີ້. ແມ່ນ. ເອີ ມັນອີ່ມໃຫ້ມັນກິນຕົວນີ້. ເອີ ຄ່ອຍຈ່ອຍລົງ ຈ່ອຍລົງ ໃຫ້ລູກກິນນົມນະ. ໃຫ້ແຕ່ຜົວບອກກິນ ມີຈ່ອຍ ມັນກໍກິນນັ້ນແຫຼະ ສາວລອຍເອີຍເນາະ ຍັງນ້ອຍຢູ່. ເອົານ້ຳເຊີກໍໄດ້ ແບບວ່າ ແບບຄືບໍ່ຢາກເອົານ້ຳນົມໃສ່ແບບຊີ້ນະ. ຄັນໄດ້ສອງອັນ ເຕົ້າໜຶ່ງກໍເອົານ້ຳສະອາດໃສ່ ມັນຈະກິນກໍບີບໃຫ້ມັນກິນ ມັນລຶ້ງກິນແລ້ວກໍ ໃສ່ນ້ຳ. ເຕັມບໍ່? ເທື່ອໜຶ່ງເຕັມບໍ່? ເຕັມ. ປ້ຳເຊີໄດ້. ເອີ ປາຕິໂທ ມັນກິນໝົດເດີ. ເອີ ມັນມີ ໃຫ້ມັນກິນອີ່ມຕົວນີ້ມັນນອນ. ມັນບໍ່ອີ່ມນີ້ໃຫ້ມັນຊົງອີກ. ຂ້ອຍຊົງອີກ ຂ້ອຍເຫັນ. ເອີ ແລ້ວຊິຊົງນົມອັນນັ້ນໃຫ້ກິນ. ເອີ ໃຫ້ມັນໄຫ້ ໃຫ້ມັນໄຫ້ ຊິຊົງນົມໃຫ້ມັນກິນ. ຢ່າວ່າປ້ຳເອົາຂອງຕົວເອງເຊີ ບໍ່ແມ່ນ. ມັນບໍ່ເຫັນແມ່ແລ້ວ ມັນບໍ່ກິນນົມແມ່. ເອີ ແລ້ວເຮົາກິນນົມຕົວນີ້ ແຮ່ງເຫັນແມ່ແລ້ວມັນແອບ. ມັນທະນອມ ຢ່າມັນໄຫ້ເນາະ. ເອີ ອັນນີ້ໃຊ້ແນ່ບົນເຕົ້ານົມ. ເອີ ເອົາ ເຊີໄວ້ແລ້ວເນາະ. ເຮົາກໍບໍ່ມີເງິນ ຄັນເຮົາມີເງິນເມຍເນາະ ຊິຊື້ມາໃຫ້. ເຮົາກໍໄດ້ພໍແຕ່ຊື້ເຂົ້າຕົ້ມເຂົ້າໜົມມາໃຫ້ເລັກໆນ້ອຍໆແຫຼະ. ຄົນຊິຕົກມາແລ້ວ. ເອີ ຄຶມໆ ບາງຄົນກໍຊິມີເຂົ້າໃຈເນາະ ພໍ່ແມ່ພີ່ນ້ອງ ກໍຄືຖ້າເບິ່ງໂຄສະນາເບິ່ງອີ່ຫຍັງໃຫ້ບ່າວບາງກໍຊິມີຢູ່ດອກ ເງິນນະ ແຕ່ວ່າບໍ່ຫຼວງບໍ່ຫຼາຍເນາະ. ບໍ່ຫຼວງບໍ່ຫຼາຍ ພໍໄດ້ໃຊ້ ພໍໄດ້ໄປມາທຸກຄົນ. ຂ້ອຍໄປຫາລະມາຢູ່ວັດໜອງເບັນ ໄປຢູ່ນຳພໍ່ກິນອັນນີ້. ໄຄແນ່ລະ. ມັນໃຫຍ່ແລ້ວໄປ ພໍ່ສົ່ງໃຫ້ກໍໄດ້ເນາະ. ກໍໄດ້. ເອີ ແມ່ນແຫຼະ. ເອົາ ຄືເຈົ້າບໍ່ອຸ້ມໄປນະ ວັນນີ້ເຕົ້ານົມນີ້ແຫຼະ ບໍ່ໄດ້ກິນນົມແມ່. ເອີ ລູກແມ່ອານວນກໍກິນນົມມານີ້. ນົມອັນນີ້ແຫຼະ. ແມ່ນແຫຼະ. ມັນກິນນົມແມ່ແຫຼະ ມັນຈ່ອຍແມ່. ມັນບໍ່ໄດ້ກິນຫຍັງແມ່. ແມ່ກໍບໍ່ໄດ້ກິນເຂົ້າປະມານນີ້ບໍ? ເອີ ເຂົາເຈັບຫົວ. ເຈັບຫົວ. ເພາະອາກາດມັນປ່ຽນ ອາກາດມັນປ່ຽນ ເຈັບຫົວເຈັບຫາງແດ່ອັນນີ້ແຫຼະ. ຄັນອາກາດມັນມີເປັນ ມີເປັນໄປເລີຍເນາະ. ໂອ້ ມື້ນີ້ດອກກະນຳຢາຢູ່ ຊາກເນາະ ຈະບໍ່ໂຂງ. ມາແຕ່ດອງແລ້ວບໍ່ ພໍ່ໃຫຍ່ເກິ່ງ? ເພິ່ນມາແຕ່ດອງແລ້ວ. ໄປແລ້ວກໍອຸ້ມບຸນມີມາພີ້ນະ. ຢູ່ໃສຕອນນັ້ນ? ເອົ້າ ກະເຕົ້ານົມເນາະວ່າ. ໝໍ້ນົມກິນຫັ້ນ. ຜູ້ ເອົາໃຫ້ນ້ອງກິນແລ້ວລອຍ. ຮະ? ນີ້ ໄປເອົາລາວ ນຸ່ງຊົງໃຫ້ລາວເດີ ຈັກໜ່ອຍເຮົາໄປ. ເນາະ ກໍຄືຊື້ມາໃຫ້ເພິ່ນແລ້ວ ພີ່ນ້ອງເອີຍ. ຊື້ມາໃຫ້ເພິ່ນກະວ່າແຫຼະເນາະ ບ່າວບາງກໍຈະເອົາເງິນໃນສ່ວນທີ່ໄປຊື້ມາໃຫ້ເພິ່ນນີ້ກະ ເປັນເງິນຂອງບ່າວບາງເອງຫັ້ນແຫຼະເນາະ ກໍບໍ່ແມ່ນວ່າຊິຊື້ມາໃຫ້ເດ້ ກໍຄືຊື້ມາແລ້ວເພິ່ນກໍເອົາເງິນໃຫ້ປະມານນີ້ເນາະ ແລ້ວກໍເອົາເງິນໂຕນີ້ຫັ້ນໄວ້ຊື້ຂະໜົມໃຫ້ບຸນເພັງໃຫ້ບຸນມີກິນແຕ່ລະມື້ນະ ທີ່ວ່າມາຖ່າຍຄລິບຫັ້ນນະ. ບາງຄົນກໍວ່າ ບ່າວບາງໄປຖ່າຍຄລິບຫາບຸນເພັງບຸນມີ ແຕ່ວ່າບໍ່ມີອີ່ຫຍັງໄປໃຫ້ ເຈົ້າກໍຄວນຊື້ນົມຊື້ອີ່ຫຍັງໄປໃຫ້ເພິ່ນແດ່ເນາະ FC ເພິ່ນກໍຄອມເມັນຢູ່ແບບຊີ້ ກໍແມ່ນຄວາມເພິ່ນເນາະ. ບ່າວບາງກະມີສ່ຳນີ້ນະ ກະໃຫ້ສ່ຳນີ້ທຸກຄົນ. ຄັນເຮົາຊິໄປໃຫ້ເກີນ ແບບວ່າ ບ່າວບາງມີ 10 ພັນ ຊິໄປໃຫ້ຮອດ 50 60 ມັນກະເປັນໄປບໍ່ໄດ້. ຄືບ່າວບາງມານີ້ກະຕ້ອງໃຊ້ນ້ຳມັນມາເນາະ ກະຮູ້ຢູ່ດອກວ່າ ຄັນເຈົ້າບໍ່ໄປກະບໍ່ເປັນຫຍັງ ຊິປະມານນີ້ນະ. ບ່າວບາງມາກະບໍ່ໄດ້ມີຜູ້ໃດວ່າໃຫ້ດອກ ບ່າວບາງມາເນາະ ກະຢາກຖ່າຍຄລິບໃຫ້ FC ໄດ້ເບິ່ງຫັ້ນແຫຼະ. ບາງຄົນກະຢາກເຫັນວ່າ ຊີວິດເດັກນ້ອຍນີ້ເຂົາເປັນຈັ່ງໃດ ເປັນຈັ່ງໃດຫັ້ນນະ. ບ່າວບາງກໍເລີຍເຂົ້າມາ ກະຖ້າໃຜບໍ່ຢາກເຫັນກະເລື່ອນຜ່ານກໍໄດ້ເດີພີ່ນ້ອງເດີ. ບ່າວບາງກະຂອບພະຄຸນທຸກກຳລັງໃຈ ທຸກຄອມເມັນທີ່ເຂົ້າມາ. ແຕ່ວ່າມື້ນີ້ເຂົາກະຢູ່ກັນຢູ່ທຸກຄົນເນາະ ກະເປັນຈັ່ງໃດກໍລໍຕິດຕາມເບິ່ງນຳກັນອີກ. ມື້ຄືນນີ້ກໍແຕ່ເພິ່ນກໍນອນນຳກັນສອງສາມແມ່ລູກບໍເນາະ ກໍຄືຜົວກໍຫາກໍມາ. ໄປ ຈະໄດ້ກໍເຂົ້າໄປຫາບຸນເພັງພຸ້ນລະພຸ້ນ. ນຸ່ງລະບໍ່? ສົ່ງໃຫ້ນ້ອງນະບໍ່? ນຸ່ງສົ່ງໃຫ້ນ້ອງແດ່ເດີ. ໄປ ກໍຊິເຮົາໄປພຸ້ນແຫຼະທຸກຄົນເອີຍ. ມື້ນີ້ກໍຄຶ້ມຟ້າຄຶ້ມຝົນໄດ໋ນີ້ ຄືຝົນຊິຕົກ ເຫັນບໍ່? ເງົາຝົນນະ ເງົາຝົນ ເບິ່ງຝົນນີ້ມັນຊິມາແລ້ວນີ້. ຂໍແຕ່ຢ່າແບບຝົນທີ່ມັນແບບຕົກແຮງໆຫັ້ນນະທຸກຄົນເນາະ ຢ້ານໂຕນັ້ນນະ. ຫຼັງຄຸງຫຼັງຄາ ຫຼັງກະສົງຫຼັງກະສີແບບຊີ້ນີ້ ໂອ້ຍ ໄປໝົດເລີຍໄດ໋. ກິນໝົດແລ້ວບໍ່ຫັ້ນນະ? ອຸ້ມເພິ່ນລົງມາລຸ່ມພີ້ຕິ ພີ້ ມາຢູ່ລຸ່ມພີ້. ຮະ? ຄືມີອັນນັ້ນກ່ອນແຫຼະ ລວກກ່ອນແຫຼະ. ລວກເລີຍ. ເອົາຫຍັງລະລວກ? ນ້ຳຮ້ອນມາເລີຍ. ເອົານ້ຳຮ້ອນ ແມ່ນບໍ່? ເອົານ້ຳເຢັນ. ນ້ຳເຢັນ. ຢ່າເດີ ລູກເຈົ້າເຈັບທ້ອງເດີ ເຈົ້າບໍ່ລວກຫະ. ຂະໜາດນົມກ່ອງດຽວແມ່ກໍຍັງກິນນຳເນາະ. ບໍ່ເຄີຍກິນມາແຕ່ກີ້ຫະ. FC ວ່າອັນສາວລອຍບໍ່ເຄີຍກິນຈັກເທື່ອວ່າຊັ້ນ ບໍ່ຕິລະແລ້ວວ່າຊັ້ນ. ມຳມຳແມມ ແມມແມມແມມເນາະ. ເພິ່ນວ່າຂ້ອຍມີລຶ້ງວ່າຊັ້ນ. ເອົາ ຄ່ອຍໆໃຫ້ນ້ອງກິນເດີ ລອຍເດີ ຢ່າພາຍົກຂຶ້ນແຮງເດີ. ນີ້ ເກັ່ງໆໆ ຊົມເຊີຍ ຍົກໂປ້ໃຫ້ເລີຍ. ຕົບມື ບຸນເພັງ ຕົບມືຊົມເຊີຍໃຫ້ນ້ອງນີ້ຫະ ເກັ່ງນີ້ຫະ. ພຸ້ນ ຈັ່ງໃດກະ ຖ້າລາວແຂ້ວປົ່ງແລ້ວກະໄດ້ປ່ຽນຫົວອັນນີ້ເລີຍ ມັນກັດເດ້ເດັກນ້ອຍ. ອັນນີ້ແລ້ວ ເຂົາມາໃຫ້ກິນນົມຄອຍ. ມັນກັດບໍ່? ບໍ່ຢ້ານ. ກັດກໍມີໝຸ່ນເນາະ ນ້ອງເພັງ ພຸ້ນ. ເຮີ້ຍ ເຮີ້ຍ. ມາຢູ່ກັບບັນເພັງຫັ້ນ ໃຫ້ມັນກິນນົມແບບນີ້. ຄັກບໍ່ແຫຼະ ຄັກບໍ່ ໄດ້ປ່ອງນົມແຫຼະຫັ້ນ. ຄັກແລ້ວ. ແມມ ແມມ ແມມ. ສາວລອຍກໍກິນນຳໝົດໃຈໝົດແລ້ວບໍ່? ບຸນເພັງໄດ້ກິນຢູ່ບໍ່ຫະ? ລົດຊາດມັນເປັນແລ້ວ ມັນສົ້ມຫຼືມັນຫວານ? ບໍ່ໄດ້ຫວານ. ບຸນເພັງ ບຸນເພັງ ສົ້ມຫຼືຫວານ? ສົ້ມ. ສົ້ມບໍ່? ສົ້ມຊະບໍ່ ສາວລອຍ? ໂອ້ຍ ມັນລົດນ້ຳເຜິ້ງ ມັນບໍ່ສົ້ມນະ ມັນຈະຫວານໆ. ຮະ? ບໍ່ມີບໍ່? ຊື້ກິນນະຕິ. ບຸນເພັງກິນໝົດ. ບຸນເພັງ ແຊບຫຼືໄມ່ແຊບ? ໄມ່ແຊບ. ໄມ່ແຊບ ໄມ່ແຊບ ແຕ່ເທື່ອໜ້າບໍ່ຊື້ເດ້ຊະ. ໃຫ້ກິນ ກິນຂອງຟຣີຕ້ອງເວົ້າແບບນີ້ ແຊບວ່າຊີ້. ຂ້ອຍວ່າແຊບ ກິນຕອນນັ້ນ ກິນຂະໜົມແຊບ. ຂະໜົມແບບໃດ? ນັ້ນ ແບບນັ້ນຫັ້ນແຫຼະ. ເປັນຮຸ່ນບໍ່? ກິນບໍ່ ບັກຫຸ່ງໃຫຍ່. ໃສນະ? ປ້າ ເບິ່ງ ບຸນເພັງຈັບມາເບິ່ງດູ. ບັກຂາໃຫຍ່ ບັກຂາໃຫຍ່. ເອົາມາໃສ່ນີ້ຫະ. ແມ່ນ. ກິນມາແລ້ວເດ້. ກິນອີ່ມແລ້ວ. ເອົາ ນັ່ງນີ້ກໍໄດ້ ມີແດດຕິນີ້. ບໍ່ ນັ່ງນີ້ກໍໄດ້ນະ. ເອີ ແລ້ວແຫຼະເນາະ ເພາະວ່າສວນເຈົ້າ. ມື້ນີ້ກໍມາຫາແຕ່ເພິ່ນເນາະ ກໍຄືມາຫຼິ້ນນຳແຕ່ເພິ່ນ ກໍຊື້ນັ້ນນີ້ມາໃຫ້ຫັ້ນແຫຼະເນາະ. ບາງຄົນກໍຊິບໍ່ເຂົ້າໃຈນະທຸກຄົນເອີຍ ແຕ່ເຮັດຈັ່ງໃດເຮົາກໍເບິ່ງກັນໄປນີ້ແຫຼະເນາະ. ບ່າວບາງກໍມີສ່ຳນີ້ກໍໃຫ້ສ່ຳນີ້ເດີທຸກຄົນເດີ ຖ້າມີຫຼາຍກໍໃຫ້ຫຼາຍກວ່ານີ້ເນາະ. ກະເນາະ ເບິ່ງແນ່ ລົດຜູ້ຂ້າຂີ່ມານີ້ກະລົດຮ້າງໆນີ້ຮະ ຊິເຮັດແນວໃດ? ເອົາໄວ້ເສີນ້ຳມັນຂີ່ມານີ້ແຫຼະເນາະ ບຸນເພັງ. ໂອ້ ວຸ້ນນີ້ແຊບ ວຸ້ນນີ້ຮະ ຢາກກິນແຕ່ວຸ້ນນີ້ບໍ່? ໂດຍ. ເຈົ້ານັ້ນມັນຄາຢູ່ທ້ອງ ເຮັດແນວໃດຊະ? ບໍ່ຄາ. ບໍ່ຄາ. ຢ່າໄປກິນຕິເຈ ເບິ່ງຂີ້ໄກ່ນີ້ໆ ຈະຂີ້ໄກ່ຈະຂີ້ຄົນ ແລ້ວມັນຕິດກີ້ໜຶ່ງຫັ້ນ ນີ້ໆ ດຳໆ ຮະ. ເອີຍ ເອີຍ ເພິ່ນວ່າຢ້ານ ເອົ້າ ມັນຕິດ ມັນຕິດຢູ່ຫັ້ນແຫຼະ ດຳໆ ມາ ເຫັນບໍ່? ໃສ່ຢູ່ນີ້. ເອີ ເຫັນບໍ່? ເອີ ເອີຍ ເພິ່ນໄປຢຽບ ຢ່າຢຽບຕິ ມັນເໝັນເດ້ຫະ. ອັນນີ້ຫະ. ເອີ ເກີບກໍມີຖື ປານຄົນປ່າ. ກິນເຂົ້າກັບເພິ່ນລະມື້ນີ້ນະ ບຸນເພັງ. ຊີ້ນຄວາຍ. ໂອ້ ເປັນຕາແຊບແທ້ ເພິ່ນເລີຍເດ້ຄາຄວາຍນີ້ ຄືມັນນ້ອຍແທ້. ປ້ອນນ້ອງດູ ປ້ອນນ້ອງດູ ແມມ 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 ແມມ. ມັນອີ່ມ. ເອີຍ ໂອ້ ແຊບບໍ່ແຫຼະ? ແຊບບໍ່? ສະບາຍດີແດ່ຕິ. ສະຫວັດດີຄ່ະ. ລອງເຮີດູ ເອົາເຮີນ້ອງກິນເບິ່ງ. ກິນນົມແມ່. ເອີ ເອົາໄປໃຫ້ບຸນເພັງກິນເອງເດີ ນ້ອງບຸນເພັງ ສົ່ງ. ເອະ ເອະ ໃຫຍ່ແລ້ວກໍຍັງກິນນົມປ່ອງຢູ່. ໂດດ ໂດດ. ເອີ ເດັກເພິ່ນກໍຈັບເອງເປັນແລ້ວເດ້ຫະ. ມັນເປັນແລ້ວ ມັນຈັບໄດ້. ຊື້ເອົາແວ່ເດ້ ເປັນແວ່ຫະ ທີ່ເຂົາຕິດໃສ່ນະ. ອີຫຍັງ? ແວ່ ເຂົາເອີ້ນແວ່ ມັນມີແຕ່ຫົວນົມຫະ. ເອີ ມັນຕິດໃສ່ປາກເດັກນ້ອຍ ມັນກໍດູດນັ້ນເລີຍ. ແຕ່ວ່າອັນນີ້ຄັນເອົານ້ຳໃສ່ກໍໄດ້ ມັນກໍຊິກິນດູດນ້ຳ. ຍົກຂຶ້ນຕິ ບຸນເພັງເດ້. ບຸນເພັງວ່າມີແຊບຊ້ຳນົມອັນນີ້ ນົມເດັກຕາຊອຍກັບນົມອັນນີ້ຕົວໃດແຊບກວ່າກັນ? ເອົ້າ ເຈົ້າວ່າມີແຊບລະກີ້ໜຶ່ງນີ້. ເອົ້າ ນ້ອງຊິຕົກ. ນົມເດັກຕາຊອຍແຊບກວ່າ ຫຼືອັນນີ້ແຊບກວ່າ? ຕົວນີ້ແຊບກວ່າ. ອ້າວ ຕົວນີ້ມັນລາຄາແພງກວ່າເດ້. ຕົວນີ້ລະປ່ອງອັນ 12,000 ທຸກຄົນ ປ່ອງໜຶ່ງ 12,000 ແລ້ວກະນົມເດັກຕາຊອຍກະປ່ອງ 10 ເນາະ ປ່ອງ 10 ແຕ່ວ່າມັນກະຊິໃຫຍ່ກວ່າກັນຢູ່ ແຕ່ມັນກະຄວາມແຊບຄວາມອັນນັ້ນມັນກະຊິຕ່າງກັນ. ເອ ແມ່ນບໍ່? ມີແມ່ນຂັນແຮ້ວ ມີແມ່ນຂັນແຮ້ວລະກັດໝຸ່ນໝົດແທ້ບໍ່ຫັ້ນ? ເອີ ບຸນເພັງກໍກິນແລ້ວເຂົ້າຫະ ກິນເຂົ້າເພນແລ້ວບຸນເພັງ. ໂດຍ. ຈາກັບອີຫຍັງແຫຼະ? ກິນເຂົ້າກັບອີຫຍັງ? ກິນເຂົ້າກັບອະໄລ? ກິນເຂົ້າກັບອັນນັ້ນ. ອັນໃດ? ກິນເຂົ້າ ຊີ້ນວາຍ. ຊີ້ນວາຍ. ກິນເຂົ້າກັບແຫຍ່ມົດແດງບໍ່? ບໍ່ ຊີ້ນຄວາຍ. ຊີ້ນຄວາຍ. ໂອ້ ກິນເຂົ້າກັບຊີ້ນຄວາຍພຸ້ນນະ. ແພງຢູ່ບໍ່ນ້ອງຫະ? ຫຶ? ເອີ ບຸນເພັງກໍແພງນ້ອງແທ້ໆພຸ້ນ. ອັດໄວ້ໃຫ້ນ້ອງດູ. ເອີ ເພິ່ນຍັງຢາກຫຼິ້ນຢູ່. ອໍ ມີອັດ ມີອັດ ມີອັດ. ຂໍແຕ່ຢ່າໃຫ້ມັນຕົກຂີ້ດິນເດີ. ຄັນຕົກຂີ້ດິນນະ ດູດນັ້ນນະ ມີແຕ່ຂີ້ດິນເດ້. ເອົ້າ ເປັນແລ້ວນີ້. ດູດດູຫາ ດູດດູ ດູດ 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 ດູດປ່ອງນີ້. ຮືໆຢູ່. ເອີ ແຊບບໍ່ລະ? ບັດນີ້ກໍສາວລອຍໄປຫາຢູ່ຫາກິນກັບພໍ່ໃຫຍ່ເກິ່ງ ກໍຊິໄດ້ສົ່ງນົມໃຫ້ລູກກິນສະບາຍເລີຍເດ້ ພໍ່ແມ່ພີ່ນ້ອງ. ສະບາຍ. ກໍຄືເອົາໂຕນີ້ໄວ້ຍົວະຫັ້ນນະ ຍົວະ ສາເພິ່ນມາເນາະ. ແມ່ນແຫຼະ ໄປຫາຢູ່ຫາກິນກໍໄດ້. ແຕ່ວ່ານົມຜົງຫັ້ນຍັງມີຢູ່. ໝົດນົມຜົງແລ້ວ ເອົານົມປ໋ອງ. ນົມປ໋ອງຕົ້ມກ່ອນໄດ້. ຕົ້ມ ອັນນີ້ນະນີ້ ເຈົ້ານີ້ບໍ່ໄດ້ຂ້າເຊື້ອ ມັນບໍ່ໄດ້ເອົານ້ຳຮ້ອນລວກ ເຈົ້າໄປເອົານ້ຳເຢັນລ້າງໆຊິ ເຂົາວ່າມັນຂິວ ມັນຂິວແລ້ວຈະຂ້າເຊື້ອ ອັນນີ້ພລາສຕິກນີ້ ບໍ່ແມ່ນແນວອື່ນດອກ. ເດັກນ້ອຍບາງທີມັນເຈັບທ້ອງນຳອັນນີ້ແຫຼະ ມັນບໍ່ໄດ້ເປັນນຳນົມເດີ. ເພາະມັນມີສານ ເຂົາເຮັດອອກມາແລ້ວເຂົາກໍເອົາມາຂາຍໂລດ ບໍ່ແມ່ນວ່າເຂົາຊິເອົາມາລ້າງມາຫຍັງໃຫ້ເຈົ້າ. ຜູ້ຂາຍເຂົາແນະນຳຈັ່ງຊັ້ນ ເຈົ້າພັດບໍ່ເຮັດນຳ. ຂ້ອຍກໍແນະນຳເຈົ້າ ເຈົ້າພັດບໍ່ເຮັດ. ມັນຊິ ຂ້ອຍຊິອາບນ້ຳນີ້. ເດີ ຂີ້ຄ້ານ. ລູກຈະເຈັບທ້ອງ ຊິມາໂທດຂ້ອຍແລ້ວເນາະ ເອົານົມອັນນີ້ໃຫ້ກິນນີ້ເນາະ. ເອົ້າ ຄັນວ່າຫຼາຍໆຄົນວ່າເຈັບທ້ອງ ເຈັບທ້ອງ ນົມອັນນີ້ກະ ອັນທ່ານຜູ້ຊົມທີ່ເພິ່ນເບິ່ງຢູ່ນີ້ນະ ເພິ່ນກໍເຄີຍລ້ຽງລູກຄືກັນເນາະ. ຄັນວ່າເພິ່ນເຈັບທ້ອງ ລູກເພິ່ນກໍຄືຊິເຈັບຄືກັນນັ້ນແຫຼະ. ບໍ່ເຈັບທ້ອງບໍ່? ຈັກແລ້ວ ບໍ່ຮູ້. ເອົ້າ ໃຜທີ່ຮູ້ຈັກເນາະ ລະຫວ່າງບໍ່ລ້າງນົມ ບໍ່ລ້າງປ໋ອງນົມ ບໍ່ຂ້າເຊື້ອກ່ອນນີ້ ເຈັບທ້ອງບໍ່? ກໍຄອມເມັນມາເນາະ ຫຼືວ່າກິນນົມອັນປ໋ອງສີເຫຼືອງໆ ລົດນ້ຳເຜິ້ງນີ້ ແລ້ວເຈັບທ້ອງບໍ່? ເດັກນ້ອຍໃນລາວອາຍຸຈັກປີ? 12 12 ປີ. ໂອ້ໂຢ ເດັກນ້ອຍນີ້ໄດ໋ ນີ້ ບຸນມີນີ້ຈັກປີ? 2 ປີ 2 ປີຮອດແລ້ວ. ຈັກປີຊະ? ຂ້ອຍລືມ. ລືມຮອດອາຍຸ. ບຸນເພັງຈື່ຢູ່ບໍ່ ອາຍຸນ້ອງຈັກປີ? ບໍ່ຈື່ແຕ່ດົນແລ້ວ. ບໍ່ຈື່ແຕ່ດົນແລ້ວ. ຕອນ 10 ອະ. ມາທີ່ ມານັ່ງຢູ່ພີ້ ນັ່ງນຳນ້ອງແດ່ ຢ້ານນ້ອງຕົກນະ. 9 ເດືອນນະ ບຸນມີນີ້ນະ. ມັນມີຮອດປີນະ. ມາຮອດ 9 ເດືອນ. ເອົາໄວ້ໃຫ້ນ້ອງນັ້ນລະ ແຕ່ນ້ອງເຍີະເດ້ຫະ. 3 ເດືອນເນາະ ເດືອນ 4 ເດືອນ 5 ເດືອນ 6 ເດືອນ 8 ເດືອນ 9. ເດ້ ຖົງຢາງຫະ ບຸນເພັງ ເກັບໄວ້ໃນຖົງຢາງຫະ. ນີ້ຖົງຢາງຢູ່ລຸ່ມອະ ເອົາໃສ່ຖົງຢາງແລ້ວກໍຫ້ອຍໄວ້ເດ້ ຈັກໜ້ອຍໝາກັດເດ້ ໝຸ່ນເດ້. ເຫັນບໍ່? ເຈັດ ລົມພັດໄປແລ້ວ ລົມພັດໄປແລ້ວ. ເອົາໃສ່ຖົງຢາງຫັ້ນ ຈັ່ງຊັ້ນລະຄົນເກັ່ງເນາະ. ເອົ້າ ມີຫຍັງມາຄືໄລ່ອອກ? ມັນອອກຊະບໍ່? ໄດ້ຢູ່ ໄດ້ແລ້ວຫະ. ບໍ່ ມັນຊຸບເຮົາຊື່ໆເລີຍ ບໍ່ບິດດອກ ມັນຢູ່ແລ້ວຊ່ຳນະ. ເອົາອັນນັ້ນຖົງຢາງ ຢູ່ແລ້ວ ໂອເຄແລ້ວ. ເປັນຢູ່ບໍ່ ດຶງອອກຫະ? ຄ່ອຍໆແກະ ຢ່າມັນຂາດ. ລະວັງຕົກ. ໄດ້ແລ້ວເນາະ ບັດນີ້ບໍ່ໄດ້ຕີບຸນເພັງແລ້ວຕິ ໄດ້ປອງນົມແລ້ວ. ວານນີ້ເລີຍວ່າຕີລູກຈົນໄຫ້ ບຸນເພັງກໍໄດ້ເນາະ ບຸນເພັງ ຮູ້ສຶກວ່າແລ້ວແມ່ຕີນະ ນ້ອຍໃຈເດ້ເນາະ. ຂ້ອຍຢາກປົບໄປຕ່າງປະເທດເດ້ ຊິວ່າເນາະ. ມີແຜງແມ່ແລ້ວເນາະ ບຸນເພັງເນາະ. ພໍ່ກໍເຄີຍຮ້າຍຢູ່ບໍ່ແຫຼະ? ບໍ່ເຄີຍ ມີແຕ່ແມ່ຮ້າຍ. ຮ້າຍຄືກັນ. ຮ້າຍໜ້ອຍດຽວກໍໄປ. ແມ່ເດ້ ແມ່ເດ້? ແມ່ຮ້າຍເລີຍ ແມ່ຮ້າຍເລີຍ. ເດັກນ້ອຍມັນບໍ່ຄ່ອຍຂີ້ໂຕ້ນະ ຂ້ອຍວ່າ ມັນເວົ້າຄວາມຈິງເດ້ ແນ່ນອນເພັງ. ນ້ອງເຈົ້າອາບນ້ຳຢູ່ບໍ່? ມັນບໍ່ຄ່ອຍຂີ້ໂຕ້ດອກ. ຍັງອັນນີ້ ໂອ້ ເຈົ້າ ເອົາ ບ່າວນົງເອົາຫຍັງມາໃຫ້ເຊົ້ານີ້? ບໍ່ມີຫຍັງ. ບຸນເພັງ ບ່າວນົງເອົາຫຍັງມາໃຫ້? ບໍ່ມີຫຍັງ. ແມ່ນໆ ນັ້ນໆໆ. ເສື້ອນັ້ນເສື້ອຈັ່ງໜູຜ້າ. ຮະ? ມັນເສື້ອຈັ່ງໜູຜ້າ. ຜ້າຫຍັງ? ເຄື່ອງ. ຜ້າເຄື່ອງ. ໃຜຝາກ? ພໍ່ຈະໂລນ. ເພິ່ນຊິຝາກຢູ່ບໍ່ ຄົນມີດຸນີ້? ຝາກ. ເບິ່ງແດ່ ນ້ອງເຮັດຫຍັງຫັ້ນ? ມານ້ອງວ່າຝາກ. ຝາກຂ້ອຍໄປ ເຈົ້າ ເຈົ້າຄົນດຸບໍ່? ໂອ້ ດຸໄດ໋ ຂ້ອຍພິກແຜ່ນດິນເລີຍແຕ່ລະມື້ຫະ. ເນາະ ບຸນເພັງ. ດຸບໍ່? ດຸສາມເທື່ອ ສີ່ເທື່ອ ໄປຫາເງິນຫາຄຳແລ້ວ. ເວົ້າກໍເວົ້າຊື່ໆ ໄຄແນ່ນີ້ຕາເສ ໂອ້ໂຫ ເນາະ ແມ່ນບໍ່ບຸນເພັງ? ເວົ້າແລ້ວວ່າຕາເສ ໂອ້ ແບບເລີຍສາມເທື່ອສີ່ເທື່ອໄປຫາເງິນ. ພໍ່ນີ້ບໍ່ໄດ້ດຸແລ້ວ. ດຸໄດ໋ຂ້ອຍ ແມ່ນຊິຂີ້ຄ້ານເນາະບຸນເພັງ. ຂ້ອຍໄປຫາໜໍ່ໄມ້ມື້ເຊົ້າ. ເອົ້າ ດຸອີກແລ້ວບາດນີ້ ເຈົ້າກໍຈະດຸຄືກັນບາດນີ້. ໄປຄົນດຽວ. ບໍ່ດຸ ຂ້ອຍເຮັດເອົາ. ເຮັດເອົາແຫຼະ ແນວຊິກິນເສື້ອຜ້າຕົວເອງເນາະບຸນເພັງ. ໃຫຍ່ແລ້ວ. ເຮັດເອງແມ່ນບໍ່? ດີແລ້ວບາດນີ້. ຢາກກິນເຂົ້າໜຶ້ງເອງ. ອ້ອຍແນວມັນເດີ ເພິ່ນລະຊິໄປໜຶ້ງເຮີ. ບໍ່ມີນ້ຳໄປສັ່ງໃຫ້. ບໍ່ມີນ້ຳເດ້ ໃຜເອົາມາສົ່ງໃຫ້? ເຈົ້າຫັ້ນແຫຼ້ວ. ຕິດໜີ້ເດ້ ຕິດນຳໃຜ? ແມ່ເຈົ້າ. ຕິດນຳຂ້ອຍ. ໄດ້ເງິນເດ້ ໄປຊື້ຢູ່ໃສ? ໄປຊື້ຮ້ານອື່ນ. ບໍ່ ຊື້ຮ້ານອື່ນ. ວ່າຂ້ອຍເຫັນຫຼາຍຄົນຢູ່ວ່າຊັ້ນ ຕິດຮ້ານໜຶ່ງແລ້ວໄປຊື້ຮ້ານໜຶ່ງ. ຂ້ອຍເວົ້າໃສ່ເຂົາໄດ້ ເຂົາໄປຕິດຮ້ານຂ້ອຍ. ຂ້ອຍວ່າເຈົ້ານີ້ຕັ້ງໂສ້ເນາະ ຂ້ອຍວ່າ ຕິດຮ້ານຂ້ອຍແລ້ວໄປຊື້ຮ້ານອື່ນ ຂ້ອຍແດກຊະເລີຍ. ຂ້ອຍຫຶນ ແມ່ນແນວອື່ນດອກ ຫຶນແບບເຂົາເຮັດຊີ້ນະ ເຂົາຈະມີກ້າໄປຊື້ເລີຍ ດຽວນີ້ມີກ້າກໍຢ່າ ຂ້ອຍບໍ່ໄດ້ສົນໃຈ. ໃຜ? ຄົນໃນບ້ານເຮົານີ້ແຫຼະ. ບໍ່ ບ້ານເຈົ້າ. ບ້ານນີ້ແຫຼະ ບ້ານທຳພະນີ້ ບ້ານເຈົ້ານີ້ແຫຼະ ບ້ານໂພເຈົ້ານີ້ແຫຼະ. ຂ້ອຍເວົ້າແດກຊະເລີຍ ຂ້ອຍບໍ່ສົນໃຈ. ຜູ້ໃຫຍ່ພໍ່ຄົນນີ້ແຫຼະ ຂ້ອຍເວົ້າແດກຊະເລີຍຂ້ອຍ. ເຈົ້າມັນເປັນແນວໃດກັບເຂົາແລ້ວຍັງບໍ່ຈັກເນາະ. ໄປຊື້ຄົນອື່ນ. ໄປຊື້ຮ້ານອື່ນ ຕິດແລ້ວໄປຕິດຢູ່ຫັ້ນ ບໍ່ໄດ້ ມັນກໍເປັນນິໄສເຂົານະທຸກຄົນ ແບບວ່າເຂົາເຄີຍເຮັດແບບນັ້ນນະ. ແຕ່ອັນນີ້ກໍບໍ່ໄດ້ເວົ້າໃຫ້ເພິ່ນດອກນະ ແຕ່ເຮົາກໍຊ່ວຍເຫຼືອກັນໄປແຫຼະທຸກຄົນ. ເສັດ ໄກ່ຫຶນແລ້ວເດີບາດນີ້ ຈັບມາຕົ້ມເລີຍ ຕົ້ມໄກ່ພໍ່ນຸດ ໄລ່ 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 ຖືໄມ້ແຊ່ນີ້ຫາໄລ່ນະ ມັນກໍຢ້ານແລ້ວ. ເອົາ ປະມານນີ້ແຫຼະທຸກຄົນເອີຍ ກໍຄືມາຫາເພິ່ນເນາະ. ມັນຊິໄປລະໄກ່ ທັນຢູ່ບໍ່? ທັນກົ້ນຢູ່ບໍ່? ບໍ່ແມ່ນມັນເຄີຍຂຶ້ນເນາະ ມັນເຄີຍຂຶ້ນ. ໄກ່ນີ້ຊິເຮັດຫຍັງໄກ່? ບໍ່ ມັນເຄີຍຂຶ້ນນະ ມັນຈະຂຶ້ນໄດ້ໄກ່. ເປັນໄກ່ ແຕ່ຂະໜາດເຮືອນແຖວຢູ່ສູງກໍຍັງຂຶ້ນເດ້ ເຮືອນສູງກໍຂຶ້ນຄືກັນ. ຂະໜາດໄກ່ຂ້ອຍຄືກັນຫັ້ນແຫຼະ. ເປັນເລີກໄກ່ເຈົ້າຕາຍແລ້ວບໍ່ ຫຼືຫຍັງ? ສາມໂຕ. ສາມໂຕນີ້ນະ ຊື້ເພີ່ມນະ. ຊື້ແລ້ວມາໃຫ້. ແມ່ນເລີຍ ເອົາໄວ້ລ້ຽງ. ສະຫຼອຍເພິ່ນມີໄກ່ເດີທຸກຄົນເດີ ເພິ່ນເອົາໄວ້ລ້ຽງຫັ້ນແຫຼະ ຍາມມັນຈຳເປັນເພິ່ນກໍຂາຍ. ຍາມບໍ່ມີເງິນບໍ່ມີຫຍັງ ເສຍຫັ້ນເສຍນີ້ເນາະ ຜູກຄໍຕໍ່ແຂນກໍຂາຍ. ບໍ່ສະບາຍອີກ ໂອ້ໂຫ. ໄກ່ມັນກໍນັ້ນແຫຼະ ໄກ່ນະບໍ່ມີສະບາຍ. ເປັນເພິ່ນເລີຍອີກແລ້ວ ນັ່ງເວົ້າກັນຕັ້ງແຕ່ເຫິງວ່າມີສະບາຍເລີຍ. ບໍ່ສະບາຍ. ມີຜູກແຂນແມ່ລອຍອີກມື້ອື່ນ. ແມ່ລອຍເລີຍ ມີຢູ່ຫັ້ນເດ້. ຜູກແຂນ. ອັນນີ້ກໍໄປບໍ່? ລະວັງ ລະວັງ. ບຸນມີກໍໄປບໍ່? ບຸນເພັງໄປບໍ່? ເຈົ້າຊິໄປບໍ່ແຫຼະ? ຊິໄປເຕັ້ນ. ຂ້ອຍກໍໄປ ຂ້ອຍ ໄປເຕັ້ນເທີ. ເຈົ້າໄປກໍນຸ່ງເສື້ອແບບທາງໜ້າ ກໍເຮັດເສື້ອທາງໜ້າເລີຍເດີ. ເຫັນບໍ່ເພັງ? ມື້ອື່ນເຈົ້າໄປໂຮງຮຽນຕິ ວັນຈັນ? ວັນຈັນ. ນາຍຄູກໍເຂົ້າແລ້ວລະຫວາ ໂຮງຮຽນ ຫຼັງສົງການແລ້ວເດ້ນີ້. ບໍ່ ຍັງບໍ່ໄດ້ເປີດ ເຈົ້ານີ້ກໍໄດ້. ເຖິງປານໃດຍັງເປີດ. ໂອ້ຍ ໃຜຊິໄປຮູ້ເນາະ ຂ້ອຍບໍ່ໄດ້ມີລູກເປັນນັກຮຽນ ຂ້ອຍບໍ່ໄດ້ມີເມຍເປັນອາຈານເນາະ. ມີເມຍຮູ້ບໍ່? ບໍ່ຮູ້ແລ້ວ ຖືເຈົ້າຫັ້ນແຫຼະຜູ້ຮູ້ ຜູ້ເອົາບຸນເພັງໄປໂຮງຮຽນເນາະ. ໄປວຽງຈັນ ບໍ່ຮູ້ຫຍັງ. ອ້າວ ເຈົ້າກໍຊ່າງເນາະ. ໄປກຸງເທບ. ແມ່ນຄວາມເຈົ້າແຫຼະ ໄປກຸງເທບກໍຊິຮູ້ບໍ່? ເຈົ້າແລ້ວ ໄປເຮັດເງິນຊື້ລົດຈັກ ໄປກຸງເທບ ເຮັດເຮືອນໃໝ່ອີກ. ແຕ່ວ່າຢາກໃຫ້ໄປກຸງເທບ ແຕ່ວ່າຢາກໃຫ້ຮູ້ຈັກວ່າ ອັນ ເຂົ້າໂຮງຮຽນຢູ່ພີ້ ມັນກໍບໍ່ຮູ້ແລ້ວ. ໄປກຸງເທບ ພັດບໍ່ຢາກໃຫ້ເຮັດເຮືອນ ໄປກຸງເທບ ບໍ່ຢາກໃຫ້ຊື້ລົດ ມັນກໍບໍ່ໄດ້ແລ້ວ ສາວລອຍ. ເຈົ້າມີຫັ້ນລົດໄຖ. ເຂົາຫາເງິນນະ ຊິເອົາມາໄວ້ເຜົາບໍ່? ຂ້ອຍຖາມເຈົ້າ ເອົາມາໄວ້ຈູດຕົວເອງບໍ່ ຫາເງິນເດີ? ຮະ? ຂ້ອຍຖາມເຈົ້າອີ່ຫຼີ ຄົນທີ່ຫາເງິນເອົາມາໄວ້ຈູດຕົວເອງບໍ່? ບໍ່. ຫຼືເອົາມາໄວ້ໃຫ້ຕົວເອງເຂົ້າໂຮງໝໍ? ເອົາ ຖາມເຈົ້າອັນນີ້ ຄັນເຈົ້າມີເງິນຫຼາຍ ເຈົ້າຊິເອົາໄປເຮັດຫຍັງເອົາ? ຂ້ອຍ ຂ້ອຍຊິຊື້ໃຫ້ ມີເງິນນີ້ເຕັມຕຽງນີ້ ໝູ ຊື້ຄວາຍ ຊື້ໝູແມ່ ຄວາຍ ຄວາຍເຖິກ ໝົດເທົ່ານັ້ນ. ມີເງິນຫຼາຍຊິຊື້ລົດໄຖຫັ້ນແຫຼ້ວ ຂີ່ຫັ້ນແຫຼ້ວ.